ຍິນຂ່າວວ່າບໍ່ສະບາຍ ແມ່ນບໍ່? ໂດຍ. ເປັນຫຍັງບໍ່ສະບາຍ? ເຈັບທ້ອງນ້ອຍ. ເຈັບທ້ອງນ້ອຍ. ໂດຍ. ເຈັບເຫິງແລ້ວບໍ່? ສອງສາມມື້. ສອງສາມມື້ເລີຍ ພີ່ນ້ອງເອີຍ. ຂອບໃຈຫຼາຍໆເດີ. ໂດຍ. ກິນແລງເມັດໜຶ່ງ ເຊົ້າເມັດໜຶ່ງ. ໂດຍ. ຫຼັງອາຫານ. ຮູ້ຢູ່ບໍ່? ຮູ້. ແນວໃດ? ກິນ ອະທິບາຍ. ກິນຕອນເຊົ້າແລ້ວກິນເຂົ້າ ຕອນແລງກະແລ້ວກິນເຂົ້າຈັ່ງກິນ. ກິນເຂົ້າແລ້ວ. ໂດຍ. ແຕ່ລະເທື່ອນີ້ແບບຂາດນ້ຳນີ້ແບບດົນທີ່ສຸດນີ້ຈັກວັນ? ສາມສີ່ວັນ ສີ່ຫ້າວັນ. ສີ່ຫ້າວັນເລີຍ? ໂດຍ. ບາງທີກະເປັນທິດກະມີ. ໂດຍ ໂດຍ. ໂທ້ ພີ່ນ້ອງເອີຍ ເປັນທິດພຸ້ນ. ຜັກມັນກໍຕາຍເບິດແລ້ວພີ່ນ້ອງເອີຍ ບໍ່ຕາຍແຕ່ກໍຫ່ຽວເບິດ. ເປີດພາບມາພີ່ນ້ອງເອີຍ ຢູ່ທີ່ໝູ່ບ້ານຈະກຳໃຫຍ່ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ຕອນນີ້ບ່າວເຈັບກະຫຼັງເຮືອນຂອງນ້ອງສຸລັດພີ່ນ້ອງເນາະ ແຕ່ວ່າຊິໄປຫານ້ອງໃໝ່ ກ່ອນຊິໄປຫານ້ອງໃໝ່ກະນີ້ແຫຼະ ເຈີທີມງານແລ້ວບໍ່ຮູ້ວ່າເຮັດຫຍັງພີ່ນ້ອງເນາະ. ສະບາຍດີເດີອ້າຍໜຸ່ງ. ໂດຍ ສະບາຍດີພີ່ນ້ອງເອີຍ. ສະບາຍດີເດີບ່າວຕູນເດີ. ເຮັດຫຍັງອັນນີ້? ຄັກໄດ້ກວ່ານີ້ ວາງແຜນ ວາງແຜນຊິຕໍ່ເຕີມຊີວິດ ປູກຜັກ ນ້ອງ ນ້ອງສຸລັດບໍ່? ໄດ້ເຮັດແນວໃດອ້າຍໜຸ່ງ? ເຮັດນານຜັກ. ໂອ້ ບໍ່ມີ ປູກຜັກໃຫ້ນ້ອງເພິ່ນບໍ່? ເອີ ບໍ່ມີ ໃຫ້ນ້ອງເພິ່ນມີວຽກວ່າຊັ້ນຊະ. ຢູ່ຫັ້ນກໍໄດ້ຢູ່ ຂອງນ້ອງນ້ອຍ ແຕ່ວ່າມັນກໍບໍ່ໄດ້ອີກ ເພິ່ນກໍຄອບຄົວເພິ່ນຫັ້ນນະ. ໂດຍ. ເອີ ຄອບຄົວນ້ອງເພິ່ນກໍບໍ່ມີບັດນີ້ແມ່ນບໍ່? ເຮົາກໍເລີຍວ່າຊິວາງແຜນ ພໍໃຫ້ນ້ອງເພິ່ນພໍໄດ້ຫົດຕອນເຊົ້າຕອນແລງ ມາແຕ່ໂຮງຮ່ຳໂຮງຮຽນເນາະ. ເອີ ປູກ ໃສ່ພອກໃສ່ຝຸ່ນ. ບໍ່ຕ້ອງເຮັດຫຼາຍກໍໄດ້ ເພາະວ່ານ້ອງຍັງນ້ອຍເດ້. ປະມານນີ້ແຫຼະນີ້ ເຮັດສ່ຳໃດສ່ຳໜຶ່ງ ປະມານສອງສາມນານນີ້ແຫຼະ ສອງສາມນານ. ໂດຍ. ສາມນານ ກໍບໍ່ຍາກ ຈັດໃຫ້ ຕາຂ່າຍຫຍັງຊື້ ໄມ້ເດ້. ເອີ ໄມ້ນີ້ແຫຼະບັນຫາມັນ. ໄມ້ກໍໃຫ້ພໍ່ນ້ອງເພິ່ນ ແຕ່ວ່າຍັງບໍ່ເຄີຍເຫັນພໍ່ນ້ອງເພິ່ນຈັກເທື່ອເລີຍ. ພໍ່ນ້ອງເພິ່ນໄປໂຮງໝໍບໍ່ມື້ນັ້ນ? ບໍ່ເຄີຍເຫັນ ເພາະວ່ານ້ອງເພິ່ນເປັນໄຂ້ ມາແຕ່ວຽກຫັ້ນເດ້. ເອີ ພໍ່ນ້ອງເປັນໄຂ້. ເດ້ ເອົາໄມ້ແຖວນີ້ເດ້ເຮັດຫຼັກ ນີ້ ກົກອັນນີ້. ນີ້ບໍ່? ຕັດຕົວນີ້ບໍ່? ແມ່ນ ນີ້ແຫຼະ ຫານີ້ແຫຼະ ນີ້ ກົກອັນນີ້. ຍັງບໍ່ທັນປາດ ນີ້ ນີ້. ອໍ ໄປຕັດເອົາຢູ່ປ່າໄດ້ນະ ສີ່ຫ້າຫຼັກ. ແມ່ນ ໄປຕັດເອົາ ໃຫ້ພໍ່ລາວໄປຕັດ ຫຼືວ່າໃຜກໍໄດ້ ໄມ້ເຊີງໄຜ່ກໍໄດ້. ເອີ ມັນມີ ພໍໄດ້ເຮັດເນາະ. ໂດຍ. ໝູໃຜນີ້? ໝູນ້ອງເພິ່ນ ແຕ່ວ່າ ໂອ້ ຈ່ອຍອີ່ຫຼີ ໝູກໍມີຫ້ຳເບິ່ງຫັ້ນ ເຈັບພຸ້ນນະແມ່. ໂອ້ ຈ່ອຍສ່ຳອີ່ສັງ ບໍ່ມີຫ້ຳ. ນ້ອງສຸລັດ ຫຼືນ້ອງໃໝ່ນີ້? ນ້ອງໃໝ່ບໍ່? ນ້ອງສຸລັດ ນ້ອງໃໝ່ ຕາມເບິ່ງ ບໍ່ໝັ້ນໃຈ ເຮົາກໍບໍ່ໄດ້ຖາມ. ຊື້ຢູ່ ຢາກຊື້ມາລ້ຽງ ເອົາອີກແລ້ວ. ແທ້. ເອີ ກໍຊື້ ແຕ່ວ່າບໍ່ໃຫ້ຊື້ຢູ່ນີ້ ຢູ່ນີ້ເຂົາກໍລ້ຽງ ກຳລັງລ້ຽງນ້ອຍໆ ຈະໄປເອົາ ເພາະບໍ່ໄດ້ ບາງທີເພິ່ນຕ້ອງການເງິນເດ້ ເພິ່ນກໍຂາຍໃຫ້. ມີເງິນເນາະ ແມ່ນຢູ່. ອ້າວ ລ້ຽງ ແຕ່ວ່າ ໄປເວົ້າກັບຄົນບໍ່ມີເງິນ ມັນກໍຈະຂາຍ. ຫາເງິນຫາຄຳມັນບໍ່ໄດ້ມີເດ້ ບ້ານນອກຂອງນາ ລ້ຽງໝູກໍບັນເທົາຊີວິດນີ້ແຫຼະ. ໄປ ມີແຕ່ວ່າໄປຫານ້ອງໃໝ່. ເອີ ຫິວເຂົ້າ. ໄປ ເຮັດກິນເຂົ້າກິນນ້ຳ ຊື້ໝີ່ ແຕ່ບໍ່ໄດ້ກິນເຂົ້າເບິດມື້. ໄປພຸ້ນບໍ່ໄດ້ກິນເຂົ້າຊ້ຳ ຄັນມາທັນແຄ່ນີ້ເນາະ ກິນຢູ່ຫັ້ນນະ. ນີ້ໝົດແລ້ວຂອງກິນ. ຊື້ໝີ່ເດີ ບໍ່ຕຸນ ຊື້ໝີ່ລະ. ໄປ ໄປ. ມີແຕ່ແນວນັ້ນແຫຼະ ວາງແຜນພີ່ນ້ອງເອີຍ ວ່າຊິເຮັດນານໃຫ້ນ້ອງເພິ່ນ ວ່າຊິເກີດບໍ່ເກີດເບິ່ງກ່ອນພີ່ນ້ອງເອີຍເນາະ. ໂດຍ. ແຕ່ບ່າວເຈັບນີ້ວ່າບໍ່ຍາກດອກ ເກີດຢູ່ແຫຼະ. ບໍ່ຍາກ ຈັດໃຫ້ ແຕ່ວ່າຊິເອົາຫາຕົວນັ້ນກ່ອນມາໃສ່. ຖະໜັດຢູ່ຄັນເລື່ອງສວນເດ້ ໄປທາງໃດມີແຕ່ວາງແຜນກ່ຽວກັບສວນ ພີ່ນ້ອງເອີຍ. ໄປຫານ້ອງໃໝ່. ບ້ານເຮົານີ້ຫຼາຍໆເນາະ. ພີ່ນ້ອງເອີຍ ພາກັນຫິວ ໃຫ້ບໍ່ເຈັບເດ້ ບໍ່ມີບໍ່? ບໍ່ເຈັບມັນງາຢູ່ໃນ ໃນກະປຸກບໍ່? ຂອງບໍ່ຕູນຊົນນະບົດ ຕູນຊົນນະບົດ ພີ່ນ້ອງ. ຢູ່ໃສນ້ຳມື້ກີ້ນີ້? ໂອ້ ຢູ່ນີ້ບໍ່? ໂອ້ ພຸ້ນ ໜຶ້ງເຂົ້າແລ້ວພີ່ນ້ອງເອີຍ. ສະບາຍດີເດີ. ອ້າວ ເຮັດຫຍັງຢູ່ນີ້? ຊ່ວຍໜຶ້ງເຂົ້າ. ໂອ້ຍ ຈົນ ສະບາຍດີເນາະ. ໂດຍ ເຮັດຫຍັງຢູ່? ໂຊກັນຢູ່ພີ່ນ້ອງເອີຍ. ແລ້ວບໍ່ ໜຶ້ງເຂົ້າໜຶ້ງນ້ຳ? ໃກ້ຊິຊ່ວຍແລ້ວ. ໃກ້ເລີຍ. ໂດຍ. ໃຜໜຶ້ງ? ນ້ອງ. ນ້ອງຫຼືວ່າແມ່? ນ້ອງໜຶ້ງ. ເຈົ້າ ຍິນຂ່າວວ່າບໍ່ສະບາຍ ແມ່ນບໍ່? ໂດຍ. ເປັນຫຍັງບໍ່ສະບາຍ? ເຈັບທ້ອງນ້ອຍ. ເຈັບທ້ອງນ້ອຍ. ໂດຍ. ເຈັບເຫິງແລ້ວບໍ່? ສອງສາມມື້. ສອງສາມມື້ເລີຍ ບໍ່ທັນເຊົາ? ເຊົາແລ້ວ ຫາກະຊ່ວງມື້ນີ້. ຫາກະເຊົາ? ໂດຍ. ເອົ້າ ບາດນີ້ສະແດງວ່າອ້າຍມາບໍ່ທັນໄດ໋ຊັ້ນ. ນີ້ ໄປໃສລະ ພີ່ນ້ອງເອີຍ? ແມ່ນນະ ຫາຢາກ່ອນພີ່ນ້ອງ ຢາເບົາເຈັບຊື້ໃຫ້ນ້ອງໃໝ່. ບໍ່ເຫັນຊື້ ພີ່ນ້ອງເອີຍ. ອ່ະ ຂອບໃຈຫຼາຍໆເດີ. ໂດຍ ກິນແລງເມັດໜຶ່ງ ເຊົ້າເມັດໜຶ່ງ. ໂດຍ. ຫຼັງອາຫານ ຮູ້ຢູ່ບໍ່? ຮູ້. ແນວໃດ? ອະທິບາຍ. ກິນຕອນເຊົ້າແລ້ວກິນເຂົ້າ ຕອນແລງກະແລ້ວກິນເຂົ້າຈັ່ງກິນ. ກິນເຂົ້າແລ້ວ. ໂດຍ. ໄຄແນ່ແລ້ວບໍ່? ໄຄແນ່ແລ້ວ. ເພາະວ່າເຫັນໃນຄລິບຫັ້ນນະ ວ່າບໍ່ສະບາຍ. ດຽວນີ້ກໍສົດໃສຢູ່ເດ້. ຈ່ອຍລົງຫຼືວ່າອັນນັ້ນຂຶ້ນ ນ້ຳໜັກ? ລົງ. ລົງບໍ່? ໂດຍ. ບະ ພີ່ນ້ອງເອີຍ ຍັງງາມຄືເກົ່າພີ່ນ້ອງ ໜ້າຮັກຕະມຸຕະມິ. ນ້ອງແອມຈື່ຢູ່ນະ ແຕ່ວ່າດົນລະ. ຈື່ອ້າຍບໍ່? ຈື່. ຈື່ບໍ່? ໂດຍ. ຄິດວ່າລືມລະ ບໍ່ໄດ້ເຫັນດົນລະພີ່ນ້ອງ. ຄິດວ່າລືມກັນລະ. ຍັງເນາະ? ໂດຍ ຍັງຄື ຈື່ອ້າຍບໍ່? ຈື່. ອ້າຍຊື່ຫຍັງ? ເຈັບ. ຮະ? ເຈັບ ບ່າວເຈັບ. ບ່າວເຈັບ. ໂດຍ. ດີແລ້ວນ້ອງເອີຍ. ສະແດງວ່າຈື່. ໂດຍ. ຈື່ເລີຍນະ ຄິດວ່າລືມກັນລະ. ຍັງຄືເກົ່າຢູ່ພີ່ນ້ອງ. ເຮືອນຊານກະຮອດໃສແລ້ວ? ມື້ອື່ນຊ່າງເຂົາມາເຮັດ. ມື້ອື່ນຊ່າງມາເຮັດ. ໂດຍ. ດີແລ້ວ ດີແລ້ວ. ບາງທີກໍດົນໆພຸ້ນແຫຼະ ອາດຊິມາ. ໂດຍ. ວ່າຊ່ວງນີ້ກໍ ບາງທີກໍໄປຈ່າຍເງິນໃຫ້ນ້ອງນ້ຳຝົນພີ່ນ້ອງ ຄ່າໄມ້. ນ້ອງເດີມກໍບໍ່ໄດ້ແວ່ເລີຍພີ່ນ້ອງເອີຍ ຄືເຫັນໃນຄລິບນັ້ນແຫຼະ. ຄືແມ່ບາງທີລາວກໍບໍ່ໄດ້ເບິ່ງທາງຄລິບເຮົາຫັ້ນນະ ເພາະວ່າໃຫ້ບ່າວຝົນໄປອັບເດດຫັ້ນນະ. ຖ້າວ່າບ່າວເຈັບຜູ້ດຽວກໍເພາະວ່າ ແຕ່ວ່າຖ້າລວມກັບທີມງານກໍບໍ່ຮູ້ຄືກັນພີ່ນ້ອງນະ. ວ່າອ້າຍແດງໂທມາບອກໃຫ້ບ່າວຝົນມາອັບເດດແດ່ພີ່ນ້ອງເອີຍ. ເພິ່ນອັບເດດ ເຮົາກໍວ່າ ເອົ້າ ທີມງານເຮົາອັບເດດກໍໄດ້. ໄດ້ຍິນອ້າຍແດງວ່າ ຄວາມຕັ້ງໃຈຂອງຜູ້ໃຫຍ່ກໍຢາກໃຫ້ບ່າວຝົນອັບເດດ ກໍບໍ່ວ່າກັນພີ່ນ້ອງ ໃຜອັບເດດກໍໄດ້. ແມ່ນສຸກແລ້ວບໍ່ຈັກ ອັນນີ້ຂອງໃຜນີ້? ຂອງພໍ່ເຈັບ. ອ້າຍບໍ່? ໂດຍ. ອໍ ບໍ່ຕູນ ບໍ່ຕູນຊື້ໃຫ້ບໍ່ເຈັບພີ່ນ້ອງ. ແຕ່ວ່ານ້ຳບໍ່ທັນຟົດ ບໍ່ທັນຮ້ອນ. ນ້ຳຟົດແຫຼະ. ຟົດເລີຍ. ໂດຍ ນ້ອງປຸງມື້ກີ້. ບໍ່ຕູນ ບໍ່ຕູນເອີຍ ບໍ່ຕູນ ອັນນັ້ນນ້ຳຟົດແລ້ວໃດ ຈະເຮັດແລ້ວບໍ່? ກິນລະ ໂອ້ ກິນແລ້ວພີ່ນ້ອງເອີຍ ທາງນັ້ນກໍໄດ້. ເຮັດຫຍັງຕໍ່ຈັກໜ້ອຍ? ຊື້ເຂົ້າແລ້ວ ຊິຫົດນາ ແຕ່ນ້ຳບໍ່ມາ. ນ້ຳບໍ່ມາອີກແລ້ວ? ໂດຍ. ເອົາອີກແລ້ວ ນ້ຳນີ້ກໍໄດ້. ຊິໄດ້ອາບນ້ຳບໍ່ບາດນີ້? ອາບ. ເອົ້າ ກໍບໍ່ມີນ້ຳເດ້ ຊິອາບຈັ່ງໃດ? ໄປອາບຫ້ວຍ. ຢູ່ຫ້ວຍ? ໂດຍ. ກະລະໄປ ຕອນນັ້ນກໍບໍ່ເຈັບກໍໄດ້ຫຍອກຢູ່ພີ່ນ້ອງ ບໍ່ໄດ້ອາບນ້ຳສາມສີ່ມື້. ທີ່ຈິງນ້ອງເພິ່ນກໍອາບ ແນະນຳວ່າເຮົາຢາກຫຍອກນ້ອງເພິ່ນຫັ້ນນະ. ຂອບໃຈ ບໍ່ຕຸ ຍັງບໍ່ນ້ຳນີ້? ພໍຢູ່ບໍ່? ໃສ່ເບິ່ງ ບໍ່ພໍດອກສ່ຳນີ້ ໃສ່ນ້ຳໃໝ່ເດີ. ດຽວຊິໃສ່ໃຫ້. ໂດຍ ໂດຍ ໃສ່ນ້ຳໃໝ່ໃຫ້ອ້າຍຊະ. ໂດຍ. ບໍ່ໄດ້ກິນເຂົ້າເບິດມື້ພີ່ນ້ອງ ລົບກວນນ້ອງຄືເກົ່າ. ທີ່ຈິງແລ້ວຊິບໍ່ໄດ້ມາດອກພີ່ນ້ອງເອີຍ ເພາະວ່າເຮົາເມືອບ້ານເດ້. ມື້ນີ້ບໍ່ຕູນລືມຖືໂທລະສັບມາ ພໍດີກໍ 4 ໂມງ 4 ໂມງ ແຕ່ວ່ານ້ອງເພິ່ນບໍ່ສະບາຍກໍເລີຍມາຊື້ຢາໄປໃຫ້ ແຕ່ວ່າແພດກໍໃຫ້ແຕ່ສ່ຳນັ້ນ ເຮົາກໍຊື້ແຕ່ສ່ຳນັ້ນພີ່ນ້ອງ. ໜ້າກິນສ່ຳນີ້ກ່ອນ ເອົາໂລດ ເອົາໃສ່ໂລດ ຖິ້ມກ່ອນ. ບໍ່ເປັນຫຍັງ ຈັກໜ້ອຍມັນກໍຊິສຸກເອງ. ລະວັງເດີ ລະວັງເດີ. ພໍລະ ພໍລະ. ໄປ ບັດນີ້ບ່ອນໃດ? ຢູ່ຮ້ານ. ຢູ່ຮ້ານ. ມີຮ້ານນີ້ພີ່ນ້ອງ. ຢູ່ຮ້ານຍັງບໍ່ທັນ. ໄຟຊັອດເດີ ບໍ່ຮັບປະກັນເດ້. ຄືບໍ່ເປັນສີແດງ? ຮະ? ເປີດແລ້ວບໍ່? ໄດ້ບໍ່? ໄດ້ແລ້ວ. ໄດ້ແລ້ວ ໄດ້ແລ້ວ. ໄປຊ່ວຍເຂົາ ໄປຊ່ວຍເຂົາເຈົ້າ. ຮອດໃສແລ້ວ? ໜາວບໍ່? ໜາວ. ບໍ່ໄດ້ອາບນ້ຳ. ທີ່ຈິງກໍຫຍອກພີ່ນ້ອງ ນ້ອງອາບຄູ່ມື້. ເບິດແລ້ວບໍ່ ບໍ່ຕູນ? ສະບາຍດີເດີ. ປາດໂທ້ ຄືບໍ່ມີນ້ຳ? ມີອັນນີ້ ບໍ່ມີນ້ຳເນາະ. ຄັນໃສ່ນ້ຳຫຼາຍມັນຊິຈາງ ເຜັດ. ໂອເຄ ໂອເຄ ຕາມສະບາຍພີ່ນ້ອງເອີຍ. ມາບາດນີ້ ສຸກແລ້ວບໍ່ຈັກ ເຂົ້ານີ້ກໍໄດ້. ວ່າຊິໄປຫົດນາບໍ່? ໂດຍ ແຕ່ນ້ຳບໍ່ມາ. ໄດ້ ລືມຖ່າຍຊະພີ່ນ້ອງເອີຍ ລົງໄປລຸ່ມມື້ກີ້ນີ້ ຮຽບຮ້ອຍແລ້ວ. ທາງນີ້ກໍໄດ້ ພໍກິນຢູ່ບໍ່ໜ້ອຍດຽວ? ບໍ່. ພໍຢູ່ບໍ່? ບໍ່ພໍ ແຕ່ກໍບໍ່ມີແລ້ວ ບໍ່ມີເຂົ້າແລ້ວ. ບໍ່ມີເຂົ້າແລ້ວ? ໂດຍ. ນັ້ນ ວ່າແລ້ວບາດນີ້. ເອົາ ມື້ອື່ນຊິກິນຫຍັງບາດນີ້ ມື້ອື່ນ? ບໍ່ທັນຮູ້. ເງິນຮັບຈ້າງເດ້? ເງິນຮັບຈ້າງກໍໃສ່ຊື້ເກືອແປ້ງນົວ ນ້ອງບໍ່ແຮງ ນ້ອງບໍ່ສະບາຍ. ຊື້ເກືອແປ້ງນົວເບິດແລ້ວບໍ່ ທີ່ອ້າຍຊື້ໃຫ້? ເບິດແລ້ວ. ເບິດແລ້ວ? ໂດຍ. ອໍ ໂທ້ ນ້ອງເອີຍ ເບິດລະ. ກິນ ແນ່ ບາດນີ້ ຮູ້ສຶກວ່ານ້ອງເພິ່ນເຮັດເບົາໆ. ອ້າຍນີ້ບໍ່ເບົາເດ້ ປຸບປັບປຸບປັບ ຕຶງຕັງຕຶງຕັງ ອັນນີ້. ໃຫຍ່ແລ້ວບໍ່ຜັກກາດ? ໃຫຍ່ແລ້ວ ໃຫຍ່ຢູ່. ໃຫຍ່ບໍ່? ໃຫຍ່ແລ້ວ ໂດຍ. ບໍ່ແມ່ນແນວອື່ນດອກ ອ້າຍຊິຂໍ ອ້າຍຊິຂໍກິນ. ໃຫ້ບໍ່? ໃຫ້. ໃຫ້ບໍ່? ໃຫ້. ອາກາດກໍທຳມະດາ ບໍ່ຄືຊ່ວງນັ້ນ ຊ່ວງນັ້ນມັນຮ້ອນພີ່ນ້ອງ ມັນໜາວ ໜາວ ແຕ່ວ່າຊ່ວງນີ້ນີ້ມັນຢາກຮ້ອນແດ່ ຕອນແລງກໍໜ້ອຍໜຶ່ງ ກໍບໍ່ໜາວປານໃດ. ກິນເຂົ້າແລ້ວບໍ່? ຍັງ. ຍັງບໍ່? ໂດຍ ເຂົ້າແລງຍັງ. ເຂົ້າແລງໄດ້ຫຍັງກິນ? ຂອງກິນ ເຂົ້າມີແລ້ວ ແຕ່ວ່າຂອງກິນ ບໍ່ທັນຮູ້ ຫາເບິ່ງຜັກສະໜາ. ບໍ່ທັນຮູ້. ໂດຍ ຫາເບິ່ງຜັກສະໜາແລ້ວ. ບໍ່ຕ້ອງຫາ ໄປເດັດເລີຍ ຄັນຫິວ. ກິນເດີ ຢາເດີ. ໂດຍ. ເຫັນບໍ່? ອ້າຍຊື້ບໍ່ແພງດອກພີ່ນ້ອງເອີຍ 30 ພັນ ແຕ່ວ່າແພດເຂົາຈັດໃຫ້ສ່ຳນັ້ນ. ໄປໃສບັດນີ້? ຊິລົງເກັບຜັກຢູ່ນາ. ລົງເກັບຜັກ? ໂດຍ. ໄປ ແລ້ວແຕ່ນ້ອງເລີຍ ຢາກເຮັດຫຍັງ ອ້າຍມີໜ້າທີ່ຖ່າຍ. ເບິ່ງນ້ຳໃຫ້ອ້າຍແດ່ ກົດແລ້ວບໍ່ຈັກ ບໍ່ໄດ້ກິນເຂົ້າເບິດມື້ພີ່ນ້ອງເອີຍ. ຍັງ. ຍັງບໍ່? ມັນຕັດເອງບໍ່ໝໍ້? ໂດຍ. ຕັດເອງໄດ້ ບໍ່ເປັນຫຍັງ. ຢູ່ບ້ານເພິ່ນເລີຍ. ຊິໄປໃສນ້ອງ? ຊິໄປເກັບຜັກຢູ່ນາ. ພີ່ນ້ອງເອີຍ ໄປເກັບຜັກ ເຮືອນກໍຄືເກົ່າພີ່ນ້ອງ. ມື້ອື່ນອ້າຍຊ່າງເພິ່ນວ່າຊິມາ ບໍ່ຮູ້ວ່າບ່າວເຈັບຊິໄດ້ເຂົ້າມາຫຼືບໍ່ພີ່ນ້ອງ. ຊ່ວງນີ້ບໍ່ຄ່ອຍໄດ້ເຂົ້າມາແລ້ວ ແຕ່ວ່າໃຫ້ຊ່າງເພິ່ນຈັດການເລີຍ. ໂອ້ ໃຫຍ່ແລ້ວເດ້ຜັກນີ້. ຫຍ້ານີ້ລົກຢູ່ບໍ່ຫຍ້າ? ລົກ. ໂອ້ໂທ້ ນີ້ ເຮັດດອກອອກຜົນອີ່ຫຼີນີ້. ມີຜັກອີ່ຄູອີກຢູ່ໃນ. ໂດຍ. ຜັກມັນບໍ່ຢາກງາມປານໃດເດ້. ເອົາ ໃຫຍ່ເລີຍ. ປາໂທ້ ພີ່ນ້ອງເອີຍ ບໍ່ໄດ້ມາ 2-3 ວັນ. ແມ່ນວ່າ 2-3 ວັນ? ບໍ່. ຈັກວັນອ້າຍບໍ່ໄດ້ມາ? ຊິເຂົ້າເດືອນແຫຼະ. ເຂົ້າເດືອນ? ໂດຍ. ບໍ່ ເວົ້າໄປ. ເອົ້າ ຜັກໃຫຍ່ເບິດເລີຍ. ດົນໆພຸ້ນແຫຼະ ອ້າຍຊິເຂົ້າມາເທື່ອໜຶ່ງ. ໂອ້ຍ ໝາກອຶໃຫຍ່ເລີຍ. ໂອ້ຍ ພີ່ນ້ອງເອີຍ ຕາມສະບາຍເດີນ້ອງເດີ. ໂດຍ. ເຮັດຫຍັງກໍໄດ້ ບໍ່ຕ້ອງຂອບ ບໍ່ຕ້ອງອີ່ຫຍັງດອກ ເຮັດໂລດ ເຮັດຫຍັງ. ເອົາແນວນັ້ນບໍ່? ເດັດເທື່ອລະໃບ ແບບນັ້ນບໍ່? ເດັດຕົວເປັນດອກ ແບບນັ້ນເນາະ. ແຕ່ບ້ານອ້າຍຕ່າງ ບໍ່ໄດ້ເອົາຜັກແບບນີ້. ເອົາເຮັດຕາມສະບາຍ ເຮັດຄືນ້ອງເຄີຍເຮັດນັ້ນນະ. ເອົາແບບນີ້ບໍ່ ກິນປະຢັດ. ປັບ ປັບ. ຕົວຢ່າງວ່າພີ່ນ້ອງ ຕົວຢ່າງວ່າເກັບທາງນີ້ເບິດ ຄັນຜັກບຸ້ງນີ້ຊິເກັບເປັນແຖວ ເປັນແຖວ ເປັນແຖວ ແລ້ວກໍເຮັດຕໍ່ ເຮັດຕໍ່ແບບນັ້ນນີ້ ໜ້າຊິໂອເຄຢູ່. ຈິງໆ ແລ້ວບ່າວເຈັບບໍ່ໄດ້ຊື້ໃນມັນເດ້ພີ່ນ້ອງ ນ້ອງໃໝ່ລາວຊື້ເອງ. ແຕ່ວ່ານ້ອງແຕັດນີ້ບໍ່ໄດ້ໄປຫາດົນນະ ບໍ່ຮູ້ວ່ານ້ອງໄດ້ເຮັດຫຼືວ່າສວນຜັກ. ພໍແລ້ວ. ພໍແລ້ວ. ໂດຍ. ພໍບໍ່ສ່ຳນັ້ນ? ລວກ. ພໍບໍ່ກິນສີ່ຫ້າຄົນ? ບໍ່ຮູ້. ຫຼືວ່າພໍ່ແມ່ກິນລະບໍ່? ກິນສ່ຳບໍ່ພໍ. ອໍ ໂທ້ ສຽງດັງທາງນັ້ນພີ່ນ້ອງ. ມີແຕ່ວ່າຈັ່ງຊີ້ຊະ ຄັນບໍ່ມີແນວກິນ ອ້າຍຊິເອົາເງິນໃຫ້ຊື້ກິນຄາບແລງ ແບ່ງປັນ ເປັນເງິນຂອງອ້າຍເຄນນີຄືເກົ່າຫັ້ນລະພີ່ນ້ອງ. ເອົາເກັບກໍ ເພາະວ່າຍັງມີຢູ່ເງິນກ້ອນໜຶ່ງໃຫ້ໄປຊ່ອຍຄົນທຸກຍາກ ແຕ່ວ່າຊິແບ່ງໃຫ້ນ້ອງເພິ່ນພີ່ນ້ອງເນາະ. ໄປຊື້ແນວກິນແນວຢາກຕອນແລງ. ຂອບໃຈຫຼາຍໆ. ເດີ ເປັນເງິນອ້າຍເຄນນີເດີ. ໂດຍ. ຄືເກົ່າຫັ້ນແຫຼະ ຄົນເກົ່າ. ຂອບໃຈຫຼາຍ. ເອົາ ຈັບເລີຍ ກັບຜັກ ບໍ່ປົງກໍໄດ້ເດີ. ຂອບໃຈຫຼາຍໆ ຂອບໃຈຫຼາຍໆເດີ ພໍ່ໃຫຍ່ເຄນນີ ທີ່ມາຊ່ວຍ ທີ່ໃຫ້ເງິນ ໃຫ້ບ່າວເຈັບມາຊ່ວຍເຫຼືອຄອບຄົວຂອງຄົນທຸກຍາກ. ຂໍຂອບໃຈ ຂໍອວຍພອນໃຫ້ຜູ້ໃຫຍ່ໃຈບຸນຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃນໜ້າທີ່ການງານກໍຂໍໃຫ້ເຮັງໆປັງໆ ສາທຸ. ໂດຍ ສາທຸ. ລົງທ້າຍດ້ວຍສາທຸກໍໄດ້. ໂດຍ. ໂອເຄ ມີແຕ່ວ່າສ່ຳນີ້ກໍໄດ້ຊັ້ນ ມີເງິນນະຊື້ ມີແຕ່ຊື້ເອົາ ຊື້ໄຂ່ ຊື້ອັນນັ້ນກໍໄດ້ ແລ້ວແຕ່ນ້ອງເດີ. ໂດຍ. ຜັກບໍ່ໄດ້ຫົດເລີຍ? ມື້ນີ້ບໍ່ໄດ້ຫົດ ນ້ຳບໍ່ມາ. ນ້ຳບໍ່ມາ. ໂດຍ. ນ້ອງເອົານ້ຳແບບໃດ ປະປາບໍ່? ນ້ຳປະປາ. ເອົານຳເຂົາ? ໂດຍ. ເອົາແທ້ ຢູ່ໃສ ຢູ່ໃສບໍ່ມັນ? ນ້ອງບໍ່ຮູ້. ນ້ຳປະປານີ້? ບາງທີກໍຢູ່ໃກ້ໆບ້ານ. ອໍ ບາງທີກໍເຂດນັ້ນ. ໂດຍ. ສະແດງວ່ານີ້ນ້ຳບໍ່ໄດ້ໃຊ້ເລີຍ ຄັນບໍ່ມາແບບນີ້ຜັກກໍຕ້ອງຕາຍ. ໂດຍ. ຄັນບໍ່ມາຫຼາຍມື້ເດ້? ບໍ່ມາຫຼາຍມື້ກໍໄປຕັກນ້ຳ ໄປຕັກນ້ຳແຕ່ຫ້ວຍ. ໂອ້ ບໍ່ໄຫວ ບໍ່ໄຫວ. ຄັນໄປຕັກມາກິນມາໃຊ້ຍັງໂອເຄ ແຕ່ວ່າຕັກມາຫົດຜັກນີ້ມັນບໍ່ໄຫວ ເພາະວ່າລົດໃຫຍ່ແລ້ວບໍ່ມີ ຄັນມີຕອກໆໃສ່ກະຟຸຍຫຍັງກໍພໍໂອເຄ. ແຕ່ລະເທື່ອນີ້ແບບຂາດນ້ຳນີ້ແບບດົນທີ່ສຸດນີ້ຈັກວັນ? 3-4 ວັນ 4-5 ວັນ. 4-5 ວັນເລີຍ? ໂດຍ. ບາງທີກໍເປັນທິດກໍມີ. ໂດຍ ໂດຍ. ອໍ ໂທ້ ພີ່ນ້ອງເອີຍ ເປັນທິດພຸ້ນ ຜັກມັນກໍຕາຍເບິດແລ້ວພີ່ນ້ອງເອີຍ ບໍ່ຕາຍແຕ່ກໍຫ່ຽວເບິດ. ຄືມື້ນີ້ແຫຼະພີ່ນ້ອງ ນ້ຳບໍ່ມາ. ໂທ້ ງຽບສະຫງັດເລີຍ ນ້ຳນີ້ ປົກກະຕິປຽກເຫັນນີ້ ແຫ້ງເບິດລະ ຍັງເຫຼືອໜ້ອຍດຽວ ເອົາໄວ້ຊ່ວຍນາວ່າຊັ້ນຊະ. ນີ້ກໍໄດ້ ແກ້ວອັນນີ້ ລຽບຮ້ອຍແລ້ວພີ່ນ້ອງເອີຍ. ໃຈເຢັນ ຮູ້ສຶກວ່ານ້ອງເພິ່ນໃຈເຢັນນະ. ມີແຕ່ຍ່າງເລາະໄປເລາະມາຢູ່ນີ້ແຫຼະພີ່ນ້ອງເອີຍ ຈັກຊິໄປໃສ. ໄດ້ຢູ່ ຖອກນ້ຳໃສ່ຫັ້ນເລີຍ ອ້າຍຊິຖອກເອງກໍໄດ້ເນາະ. ນ້ອງຊິເຮັດໃຫ້ບໍ່? ໂດຍ. ເປັນຢູ່ບໍ່? ມີບ່ວງໄດ້ຢູ່ໃນ ເຫັນບໍ່? ເປັນ ເຫັນ ເຫັນຢູ່. ໂອເຄ ວັນນີ້ພີ່ນ້ອງເອີຍ ມີແຕ່ວ່າບ່າວເຈັບກໍຂໍອະນຸຍາດຈົບຄລິບກ່ອນ ເພາະວ່າຕົ້ມໝີ່ກິນກ່ອນພີ່ນ້ອງເນາະ ເພາະວ່າໃຫ້ນ້ອງໃໝ່ເພິ່ນເຮັດໃຫ້ກິນກ່ອນພີ່ນ້ອງເນາະ ເພາະວ່າຄລິບມັນຢາກຍາວແລ້ວ 20 ປາຍນາທີແລ້ວພີ່ນ້ອງເອີຍ. ໂອເຄ ມີແຕ່ວ່າເທົ່ານັ້ນແຫຼະເດີ. ຂອບໃຈຫຼາຍໆເດີ ອ້າຍບ່າວເຈັບທີ່ຊື້ຢາມາໃຫ້. ໂດຍ ໂດຍ ບໍ່ເປັນຫຍັງ ໂດຍ ໂດຍ ເຕັມໃຈ. ຂໍອວຍພອນໃຫ້ອ້າຍບ່າວເຈັບຈົ່ງມີແຕ່ສຸຂະພາບແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ໂດຍ. ໃນໜ້າທີ່ການງານກໍຂໍໃຫ້ເຮັງໆປັງໆເດີ ສາທຸ. ສາທຸ. ໂອເຄ ຂອບໃຈຫຼາຍໆ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລະກໍບໍ່ຂ້າມໂຄສະນາ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ສາທຸ. ພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ໄປ ບາຍບາຍ.